ເອົາ ສະບາຍດີ, ມື້ນີ້ເຮົາຊິມາກວດເບິ່ງວ່າເຄື່ອງໂຕນີ້ມັນຊອກຢູ່ບ່ອນໃດເນາະ, ຊອກເຕັມເມັດເນາະ. ເຮົາຊິມາທົດລອງກວດວ່າມັນຊິຊອກເຄື່ອງ ຊອກ IC ໂຕໃດ. ຊອກເນາະ, ເຄື່ອງຊອກມັນຈະຄື້ນປະມານ 300 ປາຍ 3.550 ປາຍເນາະ, ສະແດງວ່າເຄື່ອງຊອກເນາະ. ບາດນີ້ເຮົາມາຫາຕົວຊອກເນາະ, ເຮົາກໍເອົາຕົວນີ້ໄປຈັບຂາຂອງແບັດເຕີຣີມັນເນາະ, ເຮົາກໍເອົາມືໄປຢານເບິ່ງແຖວນີ້ວ່າຕົວໃດເປັນຕົວ ແຖວໃດທີ່ວ່າຮ້ອນສຸດເນາະ. ຕົວນີ້ກໍຄືເມື່ອກີ້ຂ້ອຍທົດລອງມາແລ້ວເນາະ, ມັນຈະຮ້ອນຢູ່ແຖວນີ້ເນາະ. ເຄື່ອງຕົວນີ້ກໍຄືລູກຄ້າຊາມາເນາະ, ຊາປະໄວ້ ມື່ນຕື່ນມາມັນຈະເປີດບໍ່ໄດ້ນະ, ມັນຈະຊອກຢູ່ແຖວນີ້ເນາະ. ເຮົາມາກວດສອບວ່າສີຕົວໃດຊອກແທ້ເນາະ. ມັນຈະຮ້ອນຢູ່ແຖວນີ້ ແຖວນີ້ເນາະ. ວິທີຫາຕົວຊອກ ມາຫາຕົວຊອກເນາະ. ເອົາຕົວນີ້ ນີ້ກໍຄືວິທີຫາຕົວຊອກ ວ່າສີຕົວໃດມັນຊອກ. ເຮົາຕ້ອງໄດ້ເອົາມືໄປຢານວ່າສີແຖວໃດຮ້ອນເນາະ, ແລ້ວເຮົາຈຶ່ງຄ່ອຍມາເອົາຕົວນີ້ໄປທາໃສ່. ມັນຈະເປັນແນວນີ້ເນາະ, ແລ້ວກໍເອົາອັນນີ້ມາຈັບໃສ່ຄານ. ເຮົາຕ້ອງໄປສັງເກດເບິ່ງຕົວນີ້ເນາະ ວ່າມັນຕົວໃດແທ້ເນາະ ທີ່ມັນຊອກ. ນີ້ ມັນຈະເຫັນຕົວຊອກແລ້ວ. ບາດນີ້ເຮົາເຫັນຕົວຊອກແລ້ວ, ເຮົາຈະຊູມມາໃກ້ໆໃຫ້ເບິ່ງ. ຕົວຊອກກໍຄືຕົວນີ້ເນາະ, ມັນຈະແມ່ນຕົວນີ້. ລອງບີບອອກເບິ່ງ ວ່າເຄື່ອງຊິເປີດໄດ້ບໍ່.